ດີໃຈຢ່າງແຮງເລີຍມື້ນີ້ ເຮັດຂະໜົມປາດຊັ້ນເປັນຄັ້ງແລກ. ຂ້ອຍບໍ່ໄດ້ມາເຮັດອັນສູດໃຫ້ເບິ່ງເດີ ແຕ່ວ່າຂ້ອຍເອົາມາໃຫ້ເບິ່ງວ່າຂ້ອຍເຮັດເປັນຫັ້ນນາ. ດີໃຈ ດີໃຈແຫຼະ. ພຸ້ນນະ ເບິ່ງແມະ ອຸ້ຍ ດຶງອອກມາ ອັນເນື້ອແປ້ງຈະໜຽວນຸ້ມຕຶງໆເລີຍລະ. ແປ້ງທີ່ຂ້ອຍເອົາມາເຮັດຫັ້ນ ກໍແມ່ນແປ້ງທີ່ອັນສຳເລັດຮູບແລ້ວລະຫັ້ນນະ. ເວົ້າເລື່ອງເຮັດຂອງຫວານນີ້ ຂ້ອຍບໍ່ຖະໜັດປານໃດ ກໍວ່າຂ້ອຍຕ້ອງໄດ້ໄປຫາເອົາແປ້ງທີ່ວ່າເພິ່ນເຮັດສຳເລັດຮູບເນາະ ເອົາມາເຮັດ. ປານນັ້ນກໍຍັງລຸ້ນຢູ່ວ່າ ໂອ້ຍ ຊິເປັນກິນບໍ່ນໍ ວ່າຊັ້ນ. ມາຢູ່ອາເມລິການີ້ ອີ່ຫຍັງ ອີ່ຫຍັງທີ່ເຮົາເຮັດບໍ່ເປັນນີ້ ອາຫານການກິນຕ້ອງໄດ້ຮຽນເຮັດ. ເຮົາຢາກເດ ຢາກກໍຕ້ອງໄດ້ຮຽນເຮັດເນາະ. ເຮັດບໍ່ເປັນກໍໄປຫາເບິ່ງໃນອັນຢູທູບ ໃນວິດີໂອຫຼາຍໆຊ່ອງຫັ້ນລະ ນັ້ນກໍຊ່ອຍໄດ້ເດີ. ອຸ້ຍ ເບິ່ງແມະ ຄວາມແປ້ງຂອງເພິ່ນ ສຸກລະໜຽວໆ. ແຕ່ວ່າຂ້ອຍກໍມີອັນຖົງແປ້ງຫັ້ນນະ ເອົາໄວ້ໃຫ້ໝວດເຈົ້າເບິ່ງເທິງທ້າຍຄລິບເດີ ວ່າຂ້ອຍໃຊ້ແປ້ງແບບໃດ ຈຶ່ງແປ້ງອອກມາຈຶ່ງອັນສຸກໜຽວແບບຊີ້ນະ. ເພິ່ນກໍມີຫຼາຍແບບໄດ໋ ຂາຍຢູ່ຕະຫຼາດກໍໄດ້. ຂ້ອຍກໍເລີຍເລືອກອັນເອົາຍີ່ຫໍ້ແບບນັ້ນແຫຼະ ເອົາມາເຮັດກິນ. ໂອ້ຍ ຖືກໃຈຫຼາຍ. ເຮັດຂອງກິນນີ້ ບາງອັນກໍເປັນກິນ ບາງອັນກໍບໍ່ເປັນກິນ. ອ້າວເນາະ ແຊບບໍ່ແຊບກໍເຈົ້າຂອງນີ້ລະເຮັດ ບໍ່ແຊບກໍໄດ້ກິນເດ້ເນາະ ເສຍດາຍຂອງ. ເພິ່ນກໍເຮັດຂາຍຄືກັນໄດ໋ ອາຫານການກິນບາງອັນບາງຢ່າງກໍໄດ້. ແຕ່ວ່າເຂດຂ້ອຍຢູ່ນີ້ຈະໄກຈາກຕະຫຼາດຮ້ານເອເຊຍທີ່ວ່າຂ້ອຍເຄີຍໄປ ອັນ ຄືເມືອງເຊັງພີດຊັ້ນນະ. ແລ້ວເວລາເຮົາໄປແລ້ວ ເຮົາກໍຕ້ອງໄປເອົາອັນ ຫາເອົາເຄື່ອງເອົາຂອງມາໄວ້ເຮັດກິນເນາະ. ແຕ່ວ່າເວລາໄດ້ເຂົ້າໄປເມືອງເຊັງພີດນັ້ນ ກໍຈຶ່ງອັນໄປຫາຊື້ກິນສົດໆເລີຍ. ບໍ່ວ່າຊິເຮັດອີ່ຫຍັງ ຢ່າສູ່ເຮັດໃຫ້ມັນຍາກເຈົ້າຂອງ. ສຳລັບຂ້ອຍຄຶດຫັ້ນນະ ເຮັດແນວງ່າຍໆໃຫ້ເຈົ້າຂອງ. ຄັນເຮົາເຮັດຍາກຫັ້ນ ມັນກໍຄືວ່າເຈົ້າຂອງນີ້ລຳບາກແທ້. ອີ່ຫຍັງເພິ່ນກໍມີໃຫ້ເຮົາຄວາມສະດວກສະບາຍງ່າຍເນາະ. ກໍແລ້ວແຕ່ບາງຄົນເນາະ ມັກບໍ່ຄືກັນ. ສຳລັບຂ້ອຍນີ້ ວ່າແຕ່ແນວໃດຊິງ່າຍ ແລະກະແລ້ວໄວ ບໍ່ຫຍຸ້ງຍາກເຈົ້າຂອງນີ້ ຂ້ອຍມັກແບບນັ້ນແຫຼະ. ບາງຄົນຜູ້ເພິ່ນເຮັດເປັນ ເພິ່ນກໍວ່າ ໂອ້ຍ ງ່າຍໆ. ເອົ້າເນາະ ບາງຄົນທີ່ເຮັດບໍ່ເປັນກໍຄືຂ້ອຍຊີ້ແຫຼະ ບໍ່ຖະໜັດ ບໍ່ເກັ່ງເນາະ ກໍຊອກຫາແນວວິທີທີ່ວ່າ ອັນ ໃຫ້ເຈົ້າຂອງສະດວກສະບາຍ. ຈັ່ງໃດກໍອອກມາກໍແຊບຄືກັນຫັ້ນລະເນາະ. ປາດຕິໂທ ແປ້ງຖົງໜຶ່ງຂ້ອຍນີ້ກໍໄດ້ຕັ້ງວ່າສອງອັນກວດແກ້ວພຸ້ນໄດ໋ນີ້. ເຮັດແລ້ວກໍເອົາໃສ່ກັບໄວ້ ແລ້ວກໍເອົາໄວ້ອັນເຂົ້າຕູ້ເຢັນ ຊິເອົາໄວ້ກິນໄດ້ຫຼາຍມື້ພຸ້ນລະນີ້. ໂອ້ຍ ດີໃຈເດ້ເຮັດເປັນ. ໃຜທີ່ເບິ່ງວິດີໂອນີ້ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ. ຂະໜົມຂ້ອຍກໍແລ້ວລະບັດນີ້ ຂ້ອຍກໍຊິໄປນັ່ງກິນຂະໜົມຂ້ອຍໃຫ້ແຊບໆໜຳໃຈເບິ່ງດູບັດນີ້. ເຮັດເປັນຄັ້ງແລກກໍຊິປະມານນີ້ແຫຼະ. ປານນັ້ນກໍຍັງໄດ້ສອງກັບແກ້ວເສີຍ. ນີ້ເດ້ແປ້ງທີ່ຂ້ອຍອັນເອົາມາເຮັດອັນຂະໜົມຊັ້ນມື້ນີ້ນະ. ຂ້ອຍກໍຊື້ແບບສຳເລັດຮູບນີ້ແຫຼະມາເຮັດກິນເລີຍ. ໃຜທີ່ອັນມັກເຮັດແບບງ່າຍໆຈັ່ງຊີ້ນະ ກໍໄປຫາເບິ່ງຢູ່ຕະຫຼາດຮ້ານເອເຊຍເດີ ເພິ່ນຈະມີຂາຍ.